ເຮີ້ຍ ເອົາກັນມາຫຼາຍມື້ແລ້ວ ເຈົ້າບໍ່ຄິດຢາກເຮັດກິດຈະກຳຫຍັງບໍ່? ເຮັດກິດຈະກຳຫຍັງເຮີ້ຍ? ໂອ້ຍ ກະກິດຈະກຳໂຕຜົວເມຍເຂົາເຮັດກັນທົ່ວໄປຫັ້ນແຫຼ້ວ. ເຈົ້າຊິເປັນບ້າເຮີນຳສັງຄົມຫຼາຍ ເຫັນເຂົາເຮັດອີ່ຫຍັງກະຊິເຮັດນຳເຂົາ. ນອນ ນອນ ນອນ. ຮ້ອນນະເຮີ້ຍ. ເອົ້າ ກ່າຍກະບໍ່ໄດ້. ນອນເຊີຍຢູ່ ຊິເຮັດຫຍັງກະບໍ່ເຮັດ ຕາຍແລ້ວແນວນີ້. ກີໂຕຢູ່ບໍ່ສ່ຽວ? ຢູ່ຕະຫວາ ຂຶ້ນມາພີ້ເດີ ເພິ່ນຢູ່ຢູ່. ຈັ່ງໃດສ່ຽວ? ໂອ້ ແມ່ສ່ຽວບໍ່ນີ້? ສະບາຍດີແມ່ສ່ຽວ. ຮັກແພງກັນເດີແມ່ສ່ຽວເດີ ຮັກແພງກັນເດີ. ເມຍກູສ່ຽວ ເມຍກູ. ກະຮູ້ຢູ່ວ່າເມຍມຶງ ໃຜຊິເຮັດອີ່ສັງ. ໂຊກັນໄປກ່ອນເດີ ຂ້ອຍຊິໄປຫາເຮັດກິນໃຫ້ກິນ. ໄປ ໄປ ຂ້າງົວເຖິກໃຫຍ່ເອົາຫັ້ນເດີ ເຮັດໝ່າເພຍສູ່ໝູ່ກິນ. ເປັນຈັ່ງໃດສ່ຽວ ເອົາລູກກັບເມຍຄັກຢູ່ບໍ່? ກະທຳມະດາ. ຜົວໃໝ່ເມຍໃໝ່ແນວນີ້ ກາງຄືນຄືຊິເຮັດກິດຈະກຳກັນຂະໜາດເນາະ. ກິດຈະກຳອີ່ສັງລະແມ່ສ່ຽວ? ບັກຜີບ້າ ກະແນວຜົວກັບເມຍເຂົາເຮັດນຳກັນຕອນກາງຄືນຫັ້ນເດ. ກະວ່າຢູ່ ສອງສາມຄືນມານີ້ ເມຍກູມີແຕ່ຊວນເຮັດກິດຈະກຳ ຈັກກິດຈະກຳອີ່ຫຍັງ ກູກະບໍ່ເຂົ້າໃຈ. ກູໄດ້ຍິນແຕ່ວ່າຜົວເມຍໃຜກະເຮັດ ກູກະເລີຍຮ້າຍຊະ. ເຫັນບ້ານເມືອງເຂົາເຮັດຈັ່ງໃດກະຢາກເຮັດນຳເຂົາ. ເຮີນຳສັງຄົມ ເຮີແນວບໍ່ເຮີ. ຄັນຜົວເມຍເຂົາບໍ່ເຮັດອັນນັ້ນນຳກັນ ມັນກະສ່ຳບໍ່ແມ່ນຜົວເມຍແລ້ວ. ລະມັນແມ່ນອີ່ສັງ ກິດຈະກຳທີ່ຜົວເມຍເຂົາເຮັດຮ່ວມກັນຕອນກາງຄືນຫັ້ນ? ເວົ້າມາເບິ່ງ. ໂອ້ຍ ກະອອກກຳລັງກາຍກາງຄືນຫັ້ນແຫຼະພໍ່ສ່ຽວ ພາແມ່ສ່ຽວລາວເຮັດຢູ່ບໍ່? ຂ້ອຍກັບເພິ່ນນີ້ບໍ່ໄດ້ຂາດໃດ໋ ປະຈຳ. ແນວນັ້ນບໍ່? ເປັນຄວາມຈິງແຫຼະສ່ຽວເອີຍ. ບ້າ ມື້ແລງນີ້ກູຊິລອງເບິ່ງເບິ່ງ. ເຮີ້ຍ ຂ້ອຍຮູ້ແລ້ວ ໂຕເຈົ້າຊວນໃຫ້ຂ້ອຍເຮັດກິດຈະກຳ ວ່າມັນແມ່ນອີ່ຫຍັງ. ເອີ ຄັນເຂົ້າໃຈແລ້ວກະດີ ເຈົ້າຊິພາຂ້ອຍເຮັດຢູ່ບໍ່ລະ? ເຮັດຕະຫວາ ຊິເອົາຕອນຈັກໂມງມື້ແລງ? ສ່ຳກິນເຂົ້າແລງແລ້ວ ສີ່ຄ່ຳໆກະເອົາກັນໂລດແຫຼ້ວ. ເຖົ້າຜີບ້ານີ້ເດິກຊິຕາຍຍັງບໍ່ເຂົ້າມາຢູ່ ຊິຫຼັບປາແລ້ວນີ້. ນອນໄວຕາຍແທ້ ປານນັ້ນວ່າຊິໃຫ້ພາອອກກຳລັງກາຍ. ໂອ້ ຄືຊິໄດ້ເວລາສົມມາພາຄວນລະຕິບັດນີ້. ເຮີ້ຍໆໆໆ ລຸກໆໆໆ ໄດ້ເວລາແລ້ວ. ໄດ້ເວລາອີ່ຫຍັງເຮີ້ຍ? ກະອອກກຳລັງກາຍໂຕເຮົາເວົ້າກັນຫັ້ນເດ. ເອົາຕອນນີ້ເລີຍບໍ່ເຮີ້ຍ? ໄປຕິ ຂ້ອຍຖ້າຢູ່. ໄປລຸກເຮີ້ຍ ລຸກໆໆໆ. ເອີ ເປີດເພງເບິ່ງ ມັນຈັ່ງມີບັນຍາກາດ. ໄປລຸກ. ເອົ້າ ຄືຊິລຸກ ອອກກຳລັງກາຍບັດນີ້. ໂອ້ ຊິວອມຮ່າງກາຍກ່ອນບໍ່ເຮີ້ຍ? ເຖົ້າຜີບ້າ ເດິກດື່ນທ່ຽງຄືນກໍຍັງຊິມາພາຂ້ອຍອອກກຳລັງກາຍ. ອ້າວ ກໍແນວວ່າໃຫ້ພາອອກກຳລັງກາຍ. ມັນບໍ່ແມ່ນອອກກຳລັງກາຍແນວນີ້. ນອນກະຊັ້ນ. ເຮີ້ຍ ບໍ່ໄດ້ໃຈເລີຍ. ກູຜິດບ່ອນໃດວະ? ເຖົ້າຊິຕາຍແລ້ວກໍຍັງບໍ່ຈັກອີ່ສັງ. ເດິກດື່ນທ່ຽງຄືນກໍມາປຸກເຮົາອອກກຳລັງກາຍ. ຫື ຈະແມ່ນເປັນບ້າ. ຈົ່ມແທ້ຈົ່ມເຖິງ ອັນຈັກແມ່ນຈົ່ມອີ່ຫຍັງ ເບິດມື້ເບິດເວັນ. ຄັນກູຮູ້ຈັກວ່າເອົາເມຍເປັນແບບນີ້ ກູບໍ່ເອົາດີກວ່າ. ກໍມີເຫດຜົນຂອງຂ້ອຍແຫຼະ ຂ້ອຍຈັ່ງຈົ່ມ, ຄັນຊັ້ນຂ້ອຍກໍບໍ່ຈົ່ມດອກ. ຈັ່ງໃດກີໂຕຍ? ນັ່ງຫຼິ້ນຫຳ. ຫ້ວຍ ໝົດແນວຫຼິ້ນແລ້ວບໍ່ອ້າຍ ຈັ່ງນັ່ງຫຼິ້ນຫຳໂຕເອງ. ຫ້ວຍ ມັນຄົນລະຫຳໃດ໋ ດຽວນີ້ມັນບໍ່ແມ່ນຫຳອັນນັ້ນໃດ໋ສູ. ຂຶ້ນມາເທິງພີ້ມາ. ເປັນຈັ່ງໃດມາຈັ່ງໃດສູ? ໂອ້ຍ ກໍຕັ້ງໃຈມາຫຼິ້ນນຳເຈົ້ານີ້ແລ້ວ. ຫວ່າງດອງເຈົ້າຂ້ອຍບໍ່ໄດ້ມາ. ເປັນຈັ່ງໃດອ້າຍ ເອົາເມຍໄດ້ເລື່ອງຢູ່ບໍ່? ມັນຊິໄດ້ທັງເລື່ອງ ມັນຊິໄດ້ທັງເລືອດນະບັດນີ້. ຄືວ່າຊັ້ນນໍ? ຈົ່ມເບິດມື້ເບິດເວັນໃຫ້ກູນີ້ ກໍຈັກແມ່ນຈົ່ມອີ່ຫຍັງ. ຄັນວ່າວຽກງານກູກໍເຮັດຢູ່ ກໍຈັກແມ່ນຈົ່ມຫາຊິແຕກອີ່ຫຍັງ. ບໍ່ແມ່ນເຈົ້າບໍ່ໄດ້ພາລາວເຮັດກິດຈະກຳກາງຄືນບໍ່ ລາວຈັ່ງຮ້າຍຫັ້ນ? ນັ້ນ ບັກອັນນີ້ກໍບອກໃຫ້ກູເຮັດກິດຈະກຳອີກແຫຼະ. ມື້ຄືນນີ້ກໍຜິດກັນຍ້ອນກິດຈະກຳນີ້ແຫຼະຫຳເອີຍ. ວ່າໃຫ້ກູພາອອກກຳລັງກາຍກາງຄືນ ກູກໍຈັດໃຫ້ແຫຼະ ຈັກຊິໃຫ້ເຮັດຈັ່ງໃດ. ຈົ່ມຢູ່ບໍ່ເລີກບໍ່ເຊົາເທົ່າດຽວນີ້. ເຈົ້າພາເອື້ອຍລາວເຮັດຈັ່ງໃດ? ຫ້ວຍ ກູກໍພາເພິ່ນອອກກຳລັງກາຍ ໜຶ່ງ ສອງ ສາມ ສີ່ ຊັ້ນແຫຼ້ວ ກູເຮັດເພິ່ນ. ມັນກໍແມ່ນຫັ້ນແຫຼ້ວ. ມັນບໍ່ແມ່ນກິດຈະກຳຈັ່ງຊັ້ນອ້າຍ. ເວົ້າງ່າຍໆຊາ ລາວຢາກໃຫ້ເຈົ້າສັກຢາໃຫ້ລາວ. ພະຍາດໂຕນີ້ນີ້ ຜູ້ຍິງເປັນໝົດຊຸຄົນ ມັນຕ້ອງໄດ້ສັກຢາຈັ່ງເຊົາ. ແມ່ນສັກຢາອີ່ສັງ? ບອກອ້າຍເບິ່ງ ມັນເປັນຢາແນວໃດ? ໂອ້ຍ ອ້າຍເອີຍ ຢາໂຕນີ້ນີ້ນຳຜູ້ຊາຍມີເບິດ. ຢາອີ່ສັງ? ສະເຕັບປູລູກາຫຳຄູ່ຫັ້ນເດ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ. ເຂົ້າໃຈແລ້ວຕິອ້າຍ ຄັນຊັ້ນນ້ອງຊິເມືອກ່ອນ. ນ້ອງຊິເມືອກ່ອນເດີອ້າຍເດີ. ໂຊກດີຫຳ ໂຊກດີຫຳ. ກູຊິໄປຊື້ຢູ່ໃສເດເນາະ ຢາສະເຕັບປູລູກາຫຳຄູ່. ຟັງຊື່ນີ້ຄືຊິຫາຊື້ຍາກ. ເຮີ້ຍ ຂ້ອຍຮູ້ແລ້ວ ເປັນຫຍັງເຈົ້າຈັ່ງມັກຫງຸດຫງິດ. ເຈົ້ານີ້ເປັນພະຍາດອັນໜຶ່ງຂອງຜູ້ຍິງ. ຂ້ອຍຊິຫາຢາມາສັກໃຫ້ເຈົ້າ. ເຈົ້າຊິສັກຢາອີ່ສັງໃຫ້ຂ້ອຍ? ສະເຕັບປູລູກາຫຳຄູ່. ນັ້ນແຫຼະ ຂ້ອຍມັກ. ໃຫ້ມັນໄດ້ຄືເວົ້າເດີ. ໄດ້ແທ້ແນ່ນອນເຮີ້ຍ. ຊື້ຢາຫຍັງນໍ? ສະເຕັບປູລູກາຫຳຄູ່ມີຢູ່ບໍ່? ອັນເລື່ອງມີນີ້ມັນມີຢູ່ ແຕ່ວ່າມັນມີອັນດຽວ ຊິເອົາໄວ້ສັກໃຫ້ເມຍ. ໂອ້ ຫາຊື້ຍາກດອກ. ຢ່າແຫຼະ ຊິໄປຫາຊື້ຮ້ານໃໝ່ດອກ. ບັກບ້າມຶງເອີຍ ຂອງແນວນີ້ຜູ້ໃດຊິໄປຂາຍໃຫ້ກັນ? ຫື? ມີຢາສະເຕັບປູລູກາຫຳຄູ່ບໍ່? ມີຢູ່ ມີອັນດຽວ ເອົາໄວ້ສັກໃຫ້ເມຍ ບໍ່ໄດ້ຂາຍ. ຫາຊື້ໃສກໍບໍ່ມີ. ໂອ້ຍ ເຈັບຫົວເດ. ນຳທ່ານໝໍແກ້ວຕານີ້ຊິມີຢູ່ບໍ່? ເມືອນີ້ຊິລອງໂທຫາລາວເບິ່ງ. ຮາໂຫຼ ນີ້ເບີທ່ານໝໍແກ້ວຕາບໍ່ນໍນີ້ນໍ? ອີໂຕຍເດີນີ້ ມາສັກຢາໃຫ້ເມຍຂ້ອຍແດ່ຢູ່ເຮືອນນີ້. ມາໄວໆເດີ ຊິຖ້າ. ເຈົ້າ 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 ຂອບໃຈ ຂອບໃຈ ຢ່າລືມເດີ. ຂຶ້ນມາພີ້ເດີທ່ານໝໍ ຂຶ້ນມາ. ຜູ້ໃດເປັນອີ່ສັງ? ໂອ້ຍ ພະຍາດຜູ້ຍິງເພິ່ນ ຢາກໃຫ້ເຈົ້າຫັ້ນມາສັກຢາໃຫ້ເພິ່ນ. ຕ້ອງໄດ້ກວດເບິ່ງກ່ອນແລ້ວວ່າມັນເປັນພະຍາດຫຍັງ ຈັ່ງຊິວາງຢາຖືກ. ບໍ່ກວດກໍໄດ້ດອກທ່ານໝໍ ມີແຕ່ວ່າສັກສະເຕັບປູລູກາຫຳຄູ່ຫັ້ນແຫຼະໃຫ້ເພິ່ນ. ມີຢູ່ບໍ່ນຳທ່ານໝໍຫັ້ນ? ຂ້ອຍໄປລໍຊື້ຈົນເມື່ອຍແລ້ວບໍ່ມີ. ໂອ້ຍ ອັນຢາສະເຕັບປູລູກາຫຳຄູ່ນີ້ ນຳຜູ້ຊາຍມັນກໍມີໝົດຄູ່ຄົນຫັ້ນແຫຼ້ວ ຕ່າງແຕ່ວ່າຜູ້ໃດຊິສັກເກັ່ງສັກບໍ່ເກັ່ງເທົ່ານັ້ນແຫຼ້ວ. ຄັນມີກໍສັກໃຫ້ເມຍຂ້ອຍແດ່ຕິ. ໂອ້ຍ ໝໍນີ້ເວົ້າຄືບ້ານີ້. ຂອງແນວນີ້ຜູ້ໃດຊິສັກແທນກັນໄດ້? ກະສັກເອງຕິ. ເຮີ້ຍ ຜູ້ໃດຊິກ້າສັກ? ວ່າມັນຊິຈົບແພດຈົບໝໍມາ. ຂ້ອຍກະກຳມະກອນຊາວໄຮ່ຊາວນາທຳມະດາ ບໍ່ຈັກຊິສັກດອກ. ເອົ້າ ສັກໃຫ້ແດ່ຫັ້ນແຫຼ້ວໄປ. ຫ້ວຍ ເວົ້າແທ້ອີ່ຫຼີບໍ່ນີ້? ສັກອີ່ຫຼີໃດ໋. ເອົາໂລດ. ເຖົ້າຜົວຜີບ້າວ່າຊິເຂົ້າມາສັກຢາສະເຕັບປູລູໃຫ້ ຍັງບໍ່ທັນເຂົ້າມາຢູ່ປານນີ້. ຫື? ນາງໆ ຜົວເຈົ້າວ່າໃຫ້ຂ້ອຍເຂົ້າມາສັກຢາສະເຕັບປູລູໃຫ້ເຈົ້າເດ້ນີ້. ແມ່ນຊ້ຳບໍ່? ໂອ້ຍ ເຖົ້າຜີບ້ານ ຢ່າແມ່ນຊາດເພິ່ນເບິດປັນຍາແຮງເນາະ. ໄອ້ກີໂຕຍ ໄອ້ກີໂຕຍ ເຈົ້າຊິໃຫ້ລາວສັກຢາສະເຕັບປູລູໃຫ້ຂ້ອຍບໍ່ນີ້? ເອີໆໆ ເພິ່ນສັກໂລດ ເພິ່ນສັກໂລດ ຂ້ອຍນີ້ແຫຼະບອກເພິ່ນ. ເບິດປັນຍາແຮງແລ້ວເນາະຜົວຂ້ອຍ. ເອົາມາຕິຊັ້ນ ເຂົ້າມາຕິຊັ້ນ ເອົາເລີຍຕິຄະຊັ້ນ. ຕອບສະໜອງໃຫ້ຕາມຄຳຂໍເລີຍ. ເບິ່ງ ຂ້ອຍແກ້ເສື້ອກ່ອນເດີ. ໂອ້ ເຂົ້າຍາກອີ່ຫຼີເວີຍ ເຂົ້າຍາກອີ່ຫຼີ. ເຈັບ ເອີຍ ເອີຍ ເຈັບ. ໂອ້ຍ ສະມາຮ້ອງມາຄາງແຮງແທ້. ເຈົ້າເຈັບບໍ່ເຮີ້ຍ? ເຈັບເຮີ້ຍ ເຈັບເຮີ້ຍ ເຂັມປູປູ ເຂັມມັນ ຫົວເຂັມມັນປູປູເຮີ້ຍ. ໂອ້ ເຂັມບັກໃຫຍ່. ໃຫຍ່ແຮງບໍ່ເຮີ້ຍ? ໃຫຍ່ໆເຮີ້ຍ ໃຫຍ່ແຮງອີ່ຫຼີ. ໂອ້ຍ ມາສ້າງວ່າ ເອີຍ ເຂັມອີ່ຫຍັງຊິມາຫົວປູ? ໂອ້ ຄືວ່າແຫຼະເນາະ ສະເຕັບປູລູ ມັນກໍຊິປູຄືຊື່ມັນນີ້ແຫຼະ. ສັກຢາໂຕນີ້ເຂົ້າໄປ ຄືຊິເຊົາຈົ່ມແລ້ວບັດນີ້. ແລ້ວລະບໍ່? ແລ້ວແລ້ວເດີ. ສັກຢາຊື່ໆກໍມີແກ້ເສື້ອ ເຫື່ອແຕກເຫື່ອແຕນເນາະ. ຄົນບໍ່ເຄີຍຖືກສັກມັນກໍຍາກແດ່. ເລືອດອອກຫຼາຍໆລະຫັ້ນ. ໄປກ່ອນ ໄປກ່ອນ. ຂອບໃຈເດີທ່ານໝໍເດີ. ໂອ້ຍເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ຄົນບ້ານດຽວກັນເອງ. ເກືອບລືມທ່ານໝໍ ເທົ່າໃດຄ່າສັກ ຄ່າຫວ່ານ ຄ່າຢາຫັ້ນ? ຢ່າແລ້ວ ບໍ່ເອົາດອກ ຄົນບ້ານດຽວກັນເອງ ສັກໃຫ້ຟຣີດ້ວຍຄວາມເຕັມໃຈ. ໂອ້ ເງິນກໍບໍ່ເອົາອີກ. ຂອບໃຈເດີທ່ານໝໍເດີ. ເຈົ້ານີ້ເປັນຄົນດີສີສັງຄົມອີ່ຫຼີເນາະ. ປິ່ນປົວຄົນກໍບໍ່ຕ້ອງການຜົນຕອບແທນ. ຄົນແບບເຈົ້ານີ້ລະທີ່ສັງຄົມຕ້ອງການ. ຄົນແບບມຶງຫັ້ນກໍຫາຍາກອີ່ຫຼີໃນສັງຄົມນີ້. ມາແລ້ວ ມາແລ້ວ ຕາມຄວາມຮຽກຮ້ອງຕ້ອງການ. ໂອ້ຍ ສະບາຍດີທ່ານໝໍ ຂຶ້ນມາພີ້ເດີ ຂຶ້ນມາເທິງພີ້. ສະບາຍດີ. ເປັນຈັ່ງໃດ ອາການກຳເລີບອີກແລ້ວບໍ່ເພິ່ນຫັ້ນ? ອາການຢາກສັກສະເຕັບປູລູຫັ້ນ. ແມ່ນໆ ຫງຸດຫງິດຢູ່. ເຊີນເຂົ້າໄປສັກໃຫ້ເພິ່ນທາງໃນຄືເກົ່າພຸ້ນເດີທ່ານໝໍເດີ. ເອົາຕາມວິຊາສະເພາະຂອງທ່ານໝໍໂລດ. ໄດ້ ໄດ້ ໄດ້. ມາບັດນີ້ ທ່ານໝໍຊິສັກໃຫ້ເດີບັດນີ້ເດີ. ມາ ເຈົ້າກັບຂ້ອຍ. ອຸ້ຍ ອຸ້ຍ ອຸ້ຍ. ບ້າ ຊຸດນີ້ບໍ່ມີສຽງຮ້ອງສຽງຄາງຫຍັງເລີຍ ສົງໄສລຶ້ງເຂັມແຫຼະ. ເຈົ້າບໍ່ເຈັບບໍ່ເຮີ້ຍ? ຊຸດນີ້ຄືບໍ່ເຫັນຮ້ອງເຫັນຄາງອີ່ສັງ ໄດ້ຍິນແຕ່ສຽງອູອີອູອີ. ບໍ່ເຈັບເຮີ້ຍ ສົງໄສມັນລຶ້ງເຂັມແລ້ວເຮີ້ຍ. ອຸ້ຍ ອຸ້ຍ ອຸ້ຍ. ໂອ້ ໄດ້ຍິນສຽງຄາງອູອີອູອີ ຄືຊິຖືກໃຈຄັກເນາະເຮີ້ຍເນາະ. ກະໂອເຄຢູ່ເຮີ້ຍ. ໂອ້ຍ ແນ່ ອອກມາແລ້ວບັດນີ້ ແລ້ວແລ້ວເດີ. ຊຸດນີ້ຄືຊິສັກງ່າຍກວ່າເກົ່າເນາະ ບໍ່ເຫັນຮ້ອງເຫັນຄາງອີ່ສັງ. ເອີ ມັນກະງ່າຍແນ່ ຄົນເຄີຍສັກແລ້ວມັນກະລຶ້ງ. ກັບກ່ອນເດີບັດນີ້ເດີ ກັບກ່ອນ. ຫ້ວຍ ທ່ານໝໍ ເອົາຄ່າສັກ ຄ່າຫວ່ານ ຄ່າຢາກ່ອນຕິ ຈັ່ງເມືອນີ້. ບໍ່ເປັນຫຍັງ ບໍ່ຕ້ອງເກງໃຈດອກ ຄົນກັນເອງ. ບໍ່ໄດ້ ບໍ່ໄດ້ ທ່ານໝໍນີ້ ເອົາເງິນນີ້ທ່ານໝໍ. ບໍ່ເອົາດອກ ບໍ່ເອົາ. ຫ້ວຍ ສົມມຸດວ່າຈັ່ງຊັ້ນ ບໍ່ເປັນຫຍັງ ບໍ່ເປັນຫຍັງ. ເຈົ້າກັບຂ້ອຍກະສ່ຳຄົນເຮືອນດຽວກັນ ມີວຽກກະເອີ້ນໃສ່ໂລດ ບໍ່ຕ້ອງເກງໃຈເດີ. ໝາຍຄວາມວ່າຈັ່ງໃດວະ ຄົນເຮືອນດຽວກັນ? ໂອ້ ຄົນດີສີສັງຄົມຈັ່ງຊີ້ກະຍັງມີເຫຼືອຢູ່ໃນສັງຄົມເນາະ. ມາຊຸດໃດກະບໍ່ເອົາເງິນແນວນີ້ ໃຜຊິກ້າເອີ້ນໃສ່ເອີ້ນຫາ? ໂອ້ຍ ເທື່ອໜ້າກະບໍ່ກ້າແລ້ວ ເກງໃຈ. ຍິ້ມໄດ້ລະເນາະບັດນີ້ເນາະ ໄດ້ສັກສະເຕັບປູຣູ ທ່ານໝໍແກ້ວຕາມາສັກໃຫ້ນະ. ຢ່າຊິເວົ້ານະເຮີ້ຍ ຜູ້ອື່ນສັກກະບໍ່ຄືເຈົ້າສັກດອກ ຂ້ອຍຫັ້ນຢາກໃຫ້ເຈົ້າອັນສັກໃຫ້ເອງ. ເວົ້າອີ່ຫຼີນະເຮີ້ຍ ມື້ແລງສັກໃຫ້ອີກແດ່ຕິຫວາ ຂ້ອຍຢາກ. ຢາກອີກແລ້ວ ສັກແລ້ວມື້ກີ້ນີ້ ທ່ານໝໍແກ້ວຕາກະເມືອພໍແຮງ ຂ້ອຍບໍ່ກ້າໂທນຳລາວມາດອກ ເງິນລາວກະບໍ່ເອົາ ຂ້ອຍເກງໃຈລາວເຮີ້ຍ. ຂ້ອຍບໍ່ໄດ້ຢາກໃຫ້ລາວສັກ ຂ້ອຍຢາກໃຫ້ເຈົ້າຫັ້ນນາສັກເອງເຮີ້ຍ ສັກໃຫ້ຂ້ອຍແດ່. ເຈົ້ານີ້ກະເວົ້າບໍ່ເຂົ້າໃຈ ກະຍັງວ່າຂ້ອຍບໍ່ແມ່ນແພດແມ່ນໝໍ ຊິໃຫ້ຂ້ອຍສັກຈັ່ງໃດ? ແມ່ນບໍ່ແມ່ນກະສັກໄປໂລດນາເຮີ້ຍ. ເຈົ້າຫັ້ນເວົ້າງ່າຍ ບັດຫາກຂ້ອຍສັກໄປແລ້ວ ເຈົ້າສັກເຂົ້າແງກໆໆໆຫັ້ນເດ ຊິໃຫ້ຂ້ອຍເຮັດຈັ່ງໃດ? ຂ້ອຍຊິບໍ່ເຂົ້າຄຸກຍ້ອນບໍ່? ບໍ່ໆໆໆ ຂ້ອຍບໍ່ເຮັດເດັດຂາດ. ເຫັນຫຼາຍຄົນແລ້ວຕາຍຍ້ອນສັກຢາບໍ່ຖືກນະ. ເຈົ້ານີ້ບ້າແຮງເດີເຮີ້ຍ ບ້າແຮງແລ້ວ. ເຮີ້ຍ ຈັ່ງແມ່ນເຈົ້າມີຄວາມສຸກເນາະ ເຮັດກິດຈະກຳປະ. ເຮັດກິດຈະກຳຫຍັງອີກແລ້ວ? ກະເຮັດຄືຜົວເມຍທົ່ວໄປເຂົາເຮັດຫັ້ນແຫຼະເຮີ້ຍ. ເຮັດອີ່ສັງຂອງເຈົ້າອີກແລ້ວນີ້ເນາະ? ເຖົ້າຜີບ້າ ຄັນຂ້ອຍບໍ່ເວົ້າຕົງໆ ເຈົ້າຄືຊິບໍ່ເຂົ້າໃຈດອກເນາະ. ຫ້ວຍ ຜົວກັບເມຍມີຫຍັງກະເວົ້າກັນຕົງໆໂລດແລ້ວ. ເຮັດກັນຫັ້ນນາ ຂ້ອຍຢາກໃຫ້ເຈົ້າພາຂ້ອຍເຮັດກັນ. ຮະ? ເຮັດກັນບໍ? ເອີ ເຮັດກັນ. ຫ້ວຍ ຄັນຊິເຮັດກັນອີ່ຫຼີກະຖ້າກ່ອນຕິເຮີ້ຍ ມັນບໍ່ທັນຮອດຍາມ. ເຈົ້າຊິຖ້າຍາມໃດຂອງເຈົ້າອີກ? ຫ້ວຍ ກະຖ້າຍາມບຸນພະເວດພຸ້ນແຫຼ້ວ ໄປເຮັດກັນຢູ່ວັດພຸ້ນນີ້ ຈັກໜ່ອຍນີ້ເດືອນໜ້ານີ້ກະຮອດແລ້ວ ບຸນພະເວດບ້ານເຮົາ. ໂອ້ຍ ເຖົ້າຜີບ້າ ມັນບໍ່ແມ່ນເຮັດກັນແນວນັ້ນ. ແນວໃດອີກຊັ້ນ? ເຮັດກັນເຂົາກະເຮັດຍາມບຸນພະເວດຕະຫວາ. ເອີ ຖ້າບຸນພະເວດກະຖ້າບຸນພະເວດ ໃຫ້ມັນໄດ້ໃຈຊະ ເຖົ້າຜີບ້າ. ບ້າແຮງແຫຼະ ຊວນເຮັດກັນ ເພາະວ່າຊິພາໄປວັດ ໄດ້ຜົວກະໄດ້ຜົວຜີບ້າກູນີ້. ກູກະງົງຕາຍແລ້ວ ເຮັດກັນບໍ່ເຮັດຍາມບຸນພະເວດ ຊິເຮັດຍາມໃດ? ອາໂຫຼ ໃຫຍ່ບໍ? ມາຮອດໃສລະສ່ຽວ? ກູມາຮອດສີ່ແຍກໄຟແດງ CSC ແລ້ວເດ້ສ່ຽວ ມຶງຢູ່ໃສ? ຮ້ານປາກເຊກຸ້ງສົດນີ້ເດ້ ຂ້າງ CSC ທາງເຂົ້າ ມຈ ເສັ້ນເກົ່ານະ. ເອົ້າ ບໍ່ແມ່ນຢູ່ແຖວສີ່ແຍກໄຟແດງຫຼັກ 8 ຫັ້ນບໍ? ບໍ່ແມ່ນ ອັນນັ້ນມັນຮ້ານເກົ່າ ເຂົາຍ້າຍມາຂ້າງ CSC ພີ້. ຄັນມາທາງປາກເຊ ຮອດສີ່ແຍກໄຟແດງ CSC ແລ້ວກະກາຍມາເລີຍ ມັນຊິມີປ້າຍບອກດອກ. ໂອ້ ສ່ຽວ ຮູ້ແລ້ວ ຮູ້ແລ້ວ ທາງເຂົ້າ ມຈ ເສັ້ນເກົ່າຫັ້ນຕະຫວາ. ໂອເຄ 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 ຮູ້ແລ້ວ ຊິໄປແລ້ວ ຊິໄປແລ້ວ. ຮ້ານອາຫານປາກເຊກຸ້ງສົດ. ແນ່ ເຫັນວ່າຊິບໍ່ຮອດ ເບິ່ງ ເຂົ້າໄປເລີຍ. ໂອ້ ສະບາຍດີໝໍ. ເອີ ສະບາຍດີ ນັ່ງໆ ສ່ຽວ ນັ່ງ. ເປັນຈັ່ງໃດ ແຕ່ໄດ້ລູກໄດ້ເມຍມານີ້ມິດເອີຍເນາະມຶງເນາະ. ເວົ້າແຕ່ກູ ມຶງຫັ້ນກະມິດຄືກັນຫັ້ນແຫຼ້ວ. ດີແລ້ວ ສ່ຽວສ້າງຄອບຄົວເອົາລູກເອົາເມຍໃຫ້ມັນແລ້ວ. ເລື່ອງດີມັນກະດີຢູ່ສ່ຽວ ແຕ່ວ່າເມຍກູນີ້ມັນຄົນມັກຫງຸດຫງິດ ເຮັດຫຍັງກະບໍ່ຖືກໃຈມັນ. ບໍ່ແມ່ນມຶງບໍ່ໄດ້ຢອດນ້ຳເຕົ້າບໍ? ແມ່ນຫຍັງອີກແຫຼະສ່ຽວ ຢອດນ້ຳເຕົ້າ? ເອົ້າ ແມ່ຍິງແຕ່ລະຄົນເຂົາກະມີເຕົ້ານ້ອຍເປັນຂອງໂຕເອງຕະຫວາ. ມຶງຕ້ອງໄດ້ຢອດນ້ຳເຕົ້າໃຫ້ເຂົາດຸໆໃດ໋ ແລ້ວເຂົາຈັ່ງຊິບໍ່ຮ້າຍ. ຖ້າວ່າຂາດນ້ຳນີ້ ໂອ້ຍ ສູນຢູ່ຫັ້ນແຫຼະມຶງ. ຫ້ວຍ ສະເພາະດອກເນາະ ກູກະເຫັນຢູ່ດອກເຕົ້ານ້ອຍເມຍກູຫັ້ນ. ເອີ ຟ້າວຢອດໂລດ ຮັບຮອງດີຂຶ້ນແນ່ນອນ. ມາແຕ່ຊິໄດ້ ຈັ່ງແມ່ນສາດນົມໄປໝົດມື້ໝົດເວັນ. ເລື່ອງໄປຫັ້ນເກັ່ງແທ້ນໍ ບັດເລື່ອງຢາກໃຫ້ເກັ່ງຫັ້ນນາ ຄືບໍ່ເກັ່ງ. ຊິຈົ່ມຫຼາຍເຮີ້ຍ ມື້ນີ້ຂ້ອຍມີຂ່າວດີຊິມາບອກເຈົ້າ. ຂ່າວດີອີ່ຫຍັງເຮີ້ຍ ພີ້ ຂຶ້ນມາເວົ້າກັນຢູ່ເທິງພີ້ເຮີ້ຍ. ເວົ້າເລື່ອງຂ່າວດີລະສຽງອ່ອນລົງໂລດເນາະເຈົ້ານີ້ເນາະ. ຂ່າວດີໂຕນີ້ເຈົ້າຕ້ອງຖືກໃຈແນ່ນອນ. ພີ້ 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 ມານັ່ງລົງເວົ້າກັນຢູ່ພີ້ ພີ້ ຂ້ອຍຊິເວົ້າສູ່ເຈົ້າຟັງ ເລື່ອງຂ່າວດີ. ຂ່າວດີຫຍັງເຮີ້ຍ ເວົ້າມາເບິ່ງ. ຂ້ອຍຮູ້ແລ້ວວ່າການສັກສະເຕັບປູລູກາຫຳຄູ່ມັນເປັນແນວໃດ. ມັນອັນດຽວກັນແມ່ນບໍ່ກັບຢອດນ້ຳເຕົ້າຫັ້ນເຮີ້ຍ? ເຈົ້າຄືຮູ້ບັດນີ້? ຂອງແນວນີ້ມັນຕ້ອງພັດທະນາ, ໃຜຊິຢ້ຳຢູ່ບ່ອນເກົ່າ. ມື້ແລງເດີເຮີ້ຍ, ຂ້ອຍຊິຢອດນ້ຳເຕົ້າໃຫ້ເຈົ້ານະ. ດີເຮີ້ຍ, ຢອດໝົດຄືນແຮ່ງດີ, ຂ້ອຍມັກ. ເດິກດື່ນແລ້ວໃດ ເຕືອນຫົວໃຈຕົວເອງໃຫ້ຕື່ນ ໃກ້ຮອດທ່ຽງຄືນ ຝືນນອນບໍ່ໄດ້ ໂອ້ຍ ກໍຮ້ອງໄປຊັ້ນລະເຮີ້ຍ. ມັນບໍ່ຮອດໂມງຢອດນ້ຳເຕົ້າແລ້ວບໍ່? ເອົ້າ ຕາຍ ຂ້ອຍລືມໄປລະຫັ້ນເຮີ້ຍ. ນັ້ນ ຂ້ອຍວ່າແລ້ວ. ບໍ່ໄດ້ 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 ໄປກ່ອນ ໄປກ່ອນ. ເອົ້າ ເຖົ້າຜີບ້ານີ້ຊິໄປໃສອີກ? ຊິໄປໃສ? ໃສວ່າຊິຢອດນ້ຳເຕົ້າໃຫ້ຂ້ອຍ? ໂອ້ຍ ກະຊິຢອດນ້ຳເຕົ້າໃຫ້ເຈົ້າຫັ້ນລະ ດຽວນີ້ນີ້ນະ. ດີແຕ່ວ່າເມຍເຕືອນສະຕິ ກະຊັ້ນບໍ່ໄດ້ຢອດຄັກໆ. ເອົ້າ ຢອດ. ມັນຄືບໍ່ໂປຫົວອອກມາກິນຫວາ? ຢອດອີກ. ວ້າ ເຕົ້າໂຕນີ້ ມັນຄືບໍ່ໂຜ່ຫົວອອກມາກິນນ້ຳຫວາ? ໄອ້ຂີ້ໂຕຍ ເຈົ້າເຮັດອີ່ສັງຫັ້ນ? ເຈົ້າຄືບໍ່ເຂົ້າມາຢອດນ້ຳເຕົ້າໃຫ້ຂ້ອຍ? ເອົ້າ ຂ້ອຍກໍຢອດຢູ່ນີ້ເດ ນີ້ເດນ້ຳ ນີ້ເດເຕົ້ານີ້ ຊິໄປຢອດຢູ່ໃນມັນກໍເປື້ອນບ່ອນນອນຕະຫວາ. ໂອ້ຍ ຊິໃຫ້ຂ້ອຍວ່າຈັ່ງໃດເດກັບເຈົ້ານີ້ນໍ ມັນບໍ່ແມ່ນຢອດນ້ຳເຕົ້າແນວນັ້ນ. ເອົ້າ ກໍຈັ່ງຊີ້ແລ້ວຢອດ ຄັນຈັ່ງຊີ້ເຂົາເອີ້ນວ່າຫົດ ຄັນຈັ່ງຊີ້ນີ້ເຂົາເອີ້ນວ່າຈຸ່ມ. ຄັນຊິຢອດຄືເຈົ້າແນວນັ້ນຫັ້ນ ຍ່ຽວໃສ່ຊະໃຫ້ມັນແລ້ວໂລດ. ຈິແມ່ນຊາກ. ເອົາອີກແລ້ວບັດນີ້ ຜູ້ຍິງນີ້ເຂົ້າໃຈຍາກອີ່ຫຼີ. ໃຫ້ມັນໄດ້ໃຈເພິ່ນຊະ ຢາກໃຫ້ຍ່ຽວກໍຊິຍ່ຽວໃສ່ຊະ ໃຫ້ມັນແລ້ວ ໃຫ້ມັນທົ່ວໄປ. ຄ້ອນວ່າໃຫ້ຢອດ ຄ້ອນວ່າໃຫ້ຍ່ຽວໃສ່ຢູ່ ຈິແມ່ນຊາດເອົາໃຈຍາກລູກເມຍນີ້ ໂອ້ຍເນາະ. ຍ່ຽວມັນຢູ່ນີ້ແຫຼະ ຈິແມ່ນຊາດ. ໂອ້ຍ ເຕົ້າຂົບມັນກະເລີງງັບຂ້ອຍ. ເປັນຫຍັງເອີຍ ເປັນຫຍັງເອີຍ ເຈົ້າເປັນຫຍັງເອີຍ ໄອ້ກະໂຕ ເຈົ້າເປັນຫຍັງ? ເຈົ້າບອກໃຫ້ຂ້ອຍຍ່ຽວໃສ່ເຕົ້າ ຂ້ອຍຍ່ຽວແລ້ວມັນຂົບມັນກະເລີງງັບຂ້ອຍນີ້. ພໍ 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 ຂ້ອຍເມື່ອຍແລ້ວ ເມື່ອຍແລ້ວ ນຳລູກນຳເມຍນີ້. ໄອ້ກະໂຕ ເຈົ້າຊິໄປໃສ? ມາກ່ອນ ກັບມາກ່ອນ ໄອ້ກະໂຕ ກັບມາກ່ອນ. ບຸດລະໃຫ້ເຮັດນັ້ນ ບຸດລະໃຫ້ເຮັດນີ້ ເຮັດອີ່ສັງກໍບໍ່ຖືກໃຈຈັກຢ່າງ. ເຊົາ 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 ເມືອຢູ່ນຳພໍ່ນຳແມ່ກູພຸ້ນດອກ ບໍ່ຢູ່ດອກນຳເມຍນີ້. ໄອ້ກະໂຕຍ ມາກ່ອນ ມາພີ້. ໂອ້ຍ ຈະແມ່ນຊາດເນາະ ໄອ້ກະໂຕຍ ເຈົ້າກໍຈະແມ່ນຊາດໂງ່ ຈະແມ່ນຊາດປຶກເນາະ. ຄົນອີ່ສັງສະມາໂງ່ແທ້ໆເຖິງໆ ຍາກຊິໄດ້ໄປນຳເພິ່ນອີກຕິນີ້. ໂອ້ຍເນາະ ຍັງແສບມັນກະເລີງັບບໍ່ທັນເຊົາຢູ່. ຕາຍແລ້ວແນວນີ້ ຈັກແມ່ນຫຼາບຈັກແມ່ນຈື່ເດີ ຢູ່ນຳລູກນຳເມຍແນວນີ້ເດີ. ຄັນຮູ້ວ່າເອົາລູກເອົາເມຍແລ້ວມັນເປັນແນວນີ້ນີ້ ບໍ່ເອົາດີກວ່າແນວນີ້ນີ້. ໄອ້ກະໂຕຍ ມານັ່ງຫຍັງຢູ່ນີ້? ເຮີ ເຈົ້າມາຫຍັງເຮີ້ຍ? ເຈົ້າບໍ່ຕ້ອງມາຫາຂ້ອຍດອກເຮີ້ຍ ຈົບກັນເທົ່ານີ້ແຫຼະເຮົາ. ຂ້ອຍກໍມານຳເຈົ້າຫັ້ນແຫຼະ ເຈົ້າຊິມານັ່ງອີ່ສັງຢູ່ຜູ້ດຽວຢູ່ນີ້ນີ້ຫາ? ໄປຕິເຮີ້ຍ ເມືອເຮືອນເຮົາປະ. ຂ້ອຍເມືອນຳເຈົ້າບໍ່ໄດ້ດອກເຮີ້ຍ ຂ້ອຍບໍ່ຈັກຊິເອົາໃຈເຈົ້າ ຂ້ອຍເຮັດອີ່ສັງກໍບໍ່ຖືກໃຈເຈົ້າຈັກເທື່ອ. ຈັກຊິໃຫ້ຂ້ອຍເຮັດຈັ່ງໃດ ຢາກໃຫ້ຂ້ອຍຢອດນ້ຳເຕົ້າຂ້ອຍກໍຢອດ ຢາກໃຫ້ຂ້ອຍຍ່ຽວໃສ່ຂ້ອຍກໍຍ່ຽວແຫຼະ ກໍບໍ່ຖືກໃຈເຈົ້າ. ໂອ້ຍ ມັນຢອດຄົນລະເຕົ້າອ້າຍ ມັນບໍ່ແມ່ນເຕົ້າອັນນັ້ນ. ເອົ້າ ຄັນຊັ້ນມັນເຕົ້າໂຕໃດອີກ? ໂອ້ຍ ມັນເຕົ້ານ້ອຍໆປະຈຳກາຍຂ້ອຍນີ້ນາ ທີ່ວ່າຢາກໃຫ້ເຈົ້າຢອດໃຫ້ຫັ້ນນາ. ມັນດີ ມັນວິເສດວິໂສອີ່ສັງ ຈັ່ງວ່າຢາກໃຫ້ຢອດເອົາແທ້ໆ? ມັນກະດີຫຼາຍຢ່າງເດ້ອ້າຍ ມັນແກ້ໂລກຊຶມເສົ້າກະໄດ້ ມັນເປັນການຄາຍຄຽດຢ່າງໜຶ່ງ ແລະມັນເປັນຢາດີປົວບາດແຜທີ່ເຈັບກະໄດ້ ຄືແຜທີ່ເຕົ້າມັນຂົບໝາກກະເລີງງັບເຈົ້າຫັ້ນ ຖ້າເຈົ້າເອົາມາສັກໃສ່ເຕົ້ານ້ອຍ ມັນກະຊິຫາຍໄດ້ແຜຫັ້ນໄດ໋. ບະ ມັນຊິວິເສດວິໂສປານນັ້ນພຸ້ນບໍ່ວະ? ຄັນຄັກປານນັ້ນຄືບໍ່ເປີດຄລີນິກເລີຍເຮີ້ຍ? ເປີດຄລີນິກອີ່ສັງຂອງເຈົ້າອີກລະເຮີ້ຍ? ຫ້ວຍ ຜູ້ໃດເຈັບອີ່ສັງມາກໍເອົາຍັດໃສ່ເຕົ້ານ້ອຍເຈົ້າຫັ້ນ ມັນຊິບໍ່ເຊົາໝົດບໍ່ເຮີ້ຍ? ຊິບໍ່ສ່ຳຊິເອົາເງິນບໍ່ເຮີ້ຍ? ຂ້ອຍໂລດບໍ່ຢາກເຊື່ອເວີຍວ່າເຕົ້ານ້ອຍເຈົ້າມັນຊິມີດີປານນັ້ນ. ບໍ່ເຊື່ອກໍມາ ຊິພິສູດໃຫ້ເບິ່ງເບິ່ງ ເປັນຈັ່ງໃດ? ມັນແມ່ນຢູ່ບໍ່ລະເຮີ້ຍ? ບໍ່ນາເຮີ້ຍ ຂ້ອຍຢ້ານນາເຮີ້ຍ. ບໍ່ຕ້ອງຢ້ານດອກ ຊິພິສູດໃຫ້ເບິ່ງນີ້. ເອົາ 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 ເຮີ້ຍ ຄືແກ້ເຄື່ອງອອກຫຍັງ ແກ້ເຄື່ອງອອກຫຍັງເຮີ້ຍ ບໍ່ອາຍບໍ່ເຮີ້ຍ? ແກ້ໂລດອ້າຍ ແນວມັນແນວນີ້ ແນວມັນແນວນີ້. ໂອ້ຍ ບໍ່ໄຫວແລ້ວເດ້ນີ້ ເຮີ້ຍ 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 ບໍ່ໄຫວຕິ ຂ້ອຍຢ້ານນະເຮີ້ຍ ຂ້ອຍຢ້ານ ຂ້ອຍຢ້ານເຮີ້ຍ ຂ້ອຍຢ້ານ. ມັນບໍ່ມີຫຍັງເປັນຕາຢ້ານດອກອ້າຍ ລົງມາ ລົງມາ ລົງມາ. ຕາຍ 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 ເບິ່ງພຸ້ນ ເບິ່ງພຸ້ນເຮີ້ຍ ງ່າມຂາເຈົ້າຄືມາເປັນບາດຍະຢູ່ເຮີ້ຍ. ຜູ້ໃດຟັນເຈົ້າເຮີ້ຍ ຜູ້ໃດຟັນເຈົ້າ ເຈົ້າບໍ່ເຈັບບໍ່ເຮີ້ຍ? ມັນບໍ່ແມ່ນຮອຍບາດອ້າຍ ອັນນີ້ແຫຼະເຕົ້າວິເສດ ອັນນີ້ແຫຼະເຕົ້າວິເສດ. ແມ່ນບໍ່ ແມ່ນບໍ່? ຄັນຊັ້ນສັກເລີຍເດີເຮີ້ຍ ສັກເລີຍເດີ ສັກເລີຍໂດດເຮີ້ຍ ສັກເລີຍໂດດເຮີ້ຍ. ເຂົ້າແລ້ວ. ໂອ້ ສະມາຄັກແທ້ເດ້ບັດນີ້ ຂ້ອຍເກີດມາເພື່ອສິ່ງນີ້. ນີ້ບໍ່ເພິ່ນວ່າ ສະເຕັບປູລູກາຫຳຄູ່. ເສຍດາຍເດ້ ຂ້ອຍໃຫ້ຜູ້ອື່ນສັກກ່ອນເນາະ. ຫັ້ນແຫຼະ ແນວເຈົ້າເປັນບ້າ.